ສະບາຍດີ, ນ້ອງຊື່ໄຊຫຼ້າ ສຸໄຊຍະສອນ ເປັນນັກສຶກສາການແພດປີ 1. ມື້ນີ້ຊິມາສາທິດກ່ຽວກັບການລ້າງບາດແຜແຫ້ງ. ຕໍ່ໄປແມ່ນສຶກສາກ່ຽວກັບປະຫວັດຄົນເຈັບ. ຄົນເຈັບແມ່ນຊື່ແມ່ແກ້ວ ອາຍຸ 39 ປີ ຢູ່ບ້ານໂພນຄຳ ເມືອງນາມ ແຂວງເຊກອງ. ສາເຫດທີ່ເຂົ້າມາໂຮງໝໍແມ່ນຖືກພ້າຟັນບໍລິເວນແຂນ. ຕໍ່ໄປແມ່ນລ້າງມືຫ້າຂັ້ນຕອນ. ຕໍ່ໄປແມ່ນກຽມອຸປະກອນ. ອຸປະກອນເຮົາຈະມີຜ້າກັນເປື້ອນ, ຊາໝາກຖົ່ວ ແລ້ວກະຊຸດລ້າງບາດ, ຖົງມື, ນ້ຳສະໂນມເຄມອາໂກນ, ກອມແປັບ, ສະກອດເທບ, ຜ້າອັດປາກ. ຕໍ່ໄປແມ່ຈະໃສ່ແມສ. ຕໍ່ໄປແມ່ຈະເຂົ້າຮັກສາຄົນເຈັບ. ສະບາຍດີແມ່, ແມ່ຊື່ແມ່ແກ້ວ ອາຍຸ 39 ປີ ຢູ່ບ້ານໂພນຄຳ ເມືອງນາມ ແຂວງເຊກອງ. ໂດຍ ນ້ອງຊື່ໄຊຫຼ້າ ເປັນນັກສຶກສາການແພດປີ 1. ມື້ນີ້ຊິມາລ້າງບາດແຜໃຫ້ແມ່ເດີ. ຂໍອະນຸຍາດເບິ່ງບາດແຜແດ່ເດີແມ່. ໂດຍ ຈຸດປະສົງທີ່ມາລ້າງບາດແຜໃນມື້ນີ້ນີ້ແມ່ນ ເພື່ອທຳຄວາມສະອາດ ເພື່ອບໍ່ໃຫ້ຕິດເຊື້ອ ເພື່ອໃຫ້ບາດແຜງາມດີ ແລ້ວກໍຫາຍດີໄວ. ຕໍ່ໄປແມ່ຈະກວດເບິ່ງສິ່ງແວດລ້ອມ, ຖ້າຫາກວ່າເປີດພັດລົມ ແມ່ຈະປິດພັດລົມ ແລ້ວກໍປິດຜ້າກັ້ງ. ແລ້ວກໍເປີດໄຟໃຫ້ສະຫວ່າງ, ກໍເບິ່ງຕຽງຄົນເຈັບວ່າແມ່ນບໍ່. ຕໍ່ໄປແມ່ຈະເອົາຜ້າຢາງ ຂໍອະນຸຍາດເບິ່ງເດີ. ຕໍ່ໄປແມ່ນຈະລ້າງມືດ້ວຍອາໂກນ. ຕໍ່ໄປແມ່ຈະເປີດເຄື່ອງ. ຕໍ່ໄປແມ່ເຮົາຈະມາເບິ່ງຖົງກອມແປັບວ່າ ໝົດອາຍຸຫຼືຍັງ ວ່າຍັງນຳໃຊ້ໄດ້ບໍ່ ແລ້ວກະເບິ່ງວ່າມີການກີດຂວາງຂອງຖົງບໍ່. ຕໍ່ໄປແມ່ນຈະກອກນ້ຳສະໂລມເຄັມ ເຂົາຈະກອກໃຫ້ເຮົາໄປເບິ່ງວ່ານ້ຳມີການຕົກຕະກອນບໍ່ ເບິ່ງການໝົດອາຍຸຂອງນ້ຳ ກ່ອນຈະກອກແມ່ນເຮົາຈະກອກສີ່ຢອດ ໜຶ່ງ ສອງຢອດ. ເຮົາກໍຈະມາລ້າງມື ລ້າງຕົວ. ເຮົາກໍຈະມາໃສ່ຖົງມື. ເຮົາກໍຈະເອົາມາເອົາຂາ ເຮົາກໍຈະກວດເບິ່ງວ່າບາດແຜມີການໄຂບວມຫຼືບໍ່. ຫຼັງຈາກເຮົາໃສ່ແລ້ວແມ່ນເຮົາຈະເອົາໄປຖິ້ມ ຫຼືວ່າໃສ່ນ້ຳ ແຊ່ນ້ຳຢາເຊື້ອ. ຕໍ່ໄປແມ່ນເຮົາຈະລ້າງບາດແຜ. ຫຼັງຈາກທີ່ເຮົາໃສ່ແລ້ວແມ່ນເຮົາຈະເອົາໄປໃສ່ນ້ຳຢາຂ້າເຊື້ອ. ຕໍ່ໄປແມ່ນຈະປົກປິດບາດແຜ. ເຮົາສາມາດໃຊ້ມືໄດ້. ແລ້ວເຮົາກໍຈະມາເກັບມ້ຽນອຸປະກອນ. ຂໍອະນຸຍາດເດີ. ເຮົາກໍຈະມາຖອດຖົງມື. ເຮົາກໍຈະມາຕິດສະກອດ. ະເຮົາກໍຈະຈັດທ່ານອນໃຫ້ສະບາຍ ແລ້ວເຮົາກໍຈະມາແນະນຳຄົນເຈັບ ໃຫ້ແມ່ພະຍາຍາມບໍ່ໃຫ້ບາດແຜຖືກນ້ຳ, ບໍ່ໃຫ້ກິນອາຫານທີ່ມີລົດຈັດ ລົດເຄັມເກີນໄປ, ກິນຢາຕາມທີ່ທ່ານໝໍເພິ່ນສັ່ງ, ບໍ່ໃຫ້ຊື້ຢາມາກິນເອງ ແລະ ບໍ່ໃຫ້ແກະບາດແຜ. ໂດຍ ຫຼາຍເດີ ພັກຜ່ອນຫຼາຍເດີ. ເຮົາກໍຈະມາເກັບມ້ຽນອຸປະກອນໃຫ້ຮຽບຮ້ອຍ ຈະມາແຊ່ຢາຂ້າເຊື້ອ. ຕໍ່ໄປແມ່ນເຮົາຈະມາລ້າງມືຫ້າຂັ້ນຕອນ. ແລະ ເຮົາຈະມາບັນທຶກ ເຮົາຈະມາບັນທຶກຂໍ້ມູນຂອງຄົນເຈັບ.